ອັນນີ້ຄືເຂົາເຈົ້າຈະໃສ່ຕິດກັບບ່ອນທີ່ວ່າຜູກງົວທຸກຄົນ ແລະກະເຮັດຄືກ້າງປ່າເດີທຸກຄົນນີ້. ເຂົາເຈົ້າຈະເຮັດຄືກ້າງປ່າເລີຍນີ້ ນີ້ ຍາວໆ ທຸກຄົນເອີຍ. ພີ້ ຄ່າດອງແພງບໍ່ ຄ່າດອງສາວໄທ? ບໍ່ຮູ້ເລີຍ. ງົວນີ້ຈັກໂຕ ງົວ? ໂຕໜຶ່ງ. ງົວໂຕໜຶ່ງ. ແບ້ເດ? ແບ້ໂຕໜຶ່ງ. ອັນນີ້ກໍຄືສາວແມ່ຮ້າງລູກໜຶ່ງບໍ່? ລູກໜຶ່ງບໍ່ເຈົ້ານະ? ລູກສອງ. ລູກສອງແລ້ວ. ໂອ້ ຜູ້ບ່າວອາຈຸຍໄທ ອາຈຸຍລາວ ເອົາໝົດ. ເອົາໝົດ. ເອີ ນີ້ທຸກຄົນເດີ. ທັກທາຍສະບາຍດີ FC ຄືເກົ່າທຸກຄົນເດີ. ຕອນນີ້ບ່າວວົງກໍຢູ່ທີ່ໝູ່ບ້ານແກ້ງອາລ້ອງທຸກຄົນ. ເບິ່ງບັນຍາກາດຕອນເຊົ້າໆ ທຸກຄົນ. ມື້ນີ້ບ່າວວົງກໍມາແຕ່ເຊົ້າໄດ໋ ເພາະວ່າມາງານດອງທຸກຄົນ ງານດອງສາວໄທ. ມື້ນີ້ກໍມີຂ່າວດີໆ ກະຊິມາໃຫ້ FC ໄດ້ຮັບຊົມທຸກຄົນ ກໍຄືເຂົາເຈົ້າກະຊິໄດ້ເຮັດງານດອງສາວໄທ. ຕອນນັ້ນກະບ່າວວົງໄປຖ່າຍຕອນທີ່ເຂົາເຈົ້າກຳລັງກະກຽມເນາະ. ຕອນນີ້ກະຕອນເຊົ້າໆ ທຸກຄົນເດ້. ຫຼັງຈາກນັ້ນກະປະມານ 11 ຫຼືວ່າ 12 ໂມງ ກະເຂີຍກະຊິມາເດ້ທຸກຄົນເດ້ ຫຼືວ່າສາວໄທກະ ເຈົ້າສາວກະຊິມາເຮືອນອີ່ພໍ່ອີ່ແມ່ທຸກຄົນ ມາເຮັດຮີດ 12 ຄອງ 14 ຕາມປະເພນີບ້ານເຮົາ. ໄປ ຈັ່ງໃດກະຝາກໄປຕິດຕາມຮັບຊົມນຳກັນ ແລ້ວກະເລາະບັນຍາກາດຕອນເຊົ້າໆ ທຸກຄົນ ຢູ່ໃນໝູ່ບ້ານແກ້ງອາລ້ອງ. ເອົາ ສະບາຍດີຕອນເຊົ້າໆ ທຸກຄົນ ສະບາຍດີ. ອັນນີ້ຄືບັນຍາກາດ ພາບບັນຍາກາດຕອນເຊົ້າໆ ເດີທຸກຄົນເດີ ຕອນເຊົ້າໆ ເລີຍນີ້. ຕາເວັນກະກຳລັງຊິຂຶ້ນທຸກຄົນເອີຍ. ອັນນີ້ຄືຈະເປັນເຮືອນສາວໄທ ເຮືອນຊານຂອງສາວໄທທຸກຄົນ. ຕອນນັ້ນຄືຟາມ. ອັນນີ້ຄືເຮືອນພີ່ນ້ອງ ແມ່ນເຮືອນແບບເຮືອນພີ່ນ້ອງຂອງສາວໄທເດ້. ນີ້ທຸກຄົນເດີ ນີ້ ເຫັນບໍ່? ຕອນເຊົ້າໆ ນີ້ກະຄົນຍັງບໍ່ທັນໄດ້ຫຼາຍເດ້. ຖ້າວ່າຮອດຕອນທ່ຽງໆ ຄົນກະຈະຫຼາຍ ບາງຄົນກະມາຊ່ວຍເຫຼົ້າບໍ ເອົາເຫຼົ້າ ເອົານ້ຳຫວານທຸກຄົນເດີ. ອັນນີ້ຄືງານດອງ ການຈັດງານດອງ. ເອົາ ຄືກຽມ ກະກຽມ ບາງຄົນລໍຖ້າທຸກຄົນເດີ ວ່າບໍ່ຮູ້ວ່າເຂົາເຈົ້າຖືຫຍັງມາ. ບັນຊວນເດີ ບັນຊວນ. ນີ້ ອັນນີ້ຟາມທຸກຄົນເດີ. ຖ້າຂາດຟາມໂຕນີ້ກະຄືບໍ່ໄດ້ເລີຍທຸກຄົນເດີ. ຕ້ອງໄດ້ເຮັດຈັ່ງຊີ້ ເພາະວ່າເຄີຍມາກະຕ້ອງໄດ້ຢູ່ຈຸດນີ້ເດ້. ບໍ່ຮູ້ວ່າເຂົາເຈົ້າມານອນ ຫຼືວ່າເຂົາເຈົ້າແບບໄປກັບ. ຖ້າວ່າເຂົາເຈົ້າໄປກັບນີ້ຕ້ອງມີ ເຂົາເອີ້ນວ່າຄ່ຳທຸກຄົນເອີຍ. ມັນຄ່ຳພຸ້ນເດ້ ເຂົາຈຶ່ງຈະໄດ້ເມືອ. ຖ້າວ່າເຂົານອນນີ້ຕ້ອງມີລຳວົງ ມີລຳວົງສາມັກຄີເຈົ້າສາວເຈົ້າບ່າວທຸກຄົນ. ອັນນີ້ຄືຟາມ ຖ້າເຄີຍມາຫຼາຍ ແບບມາຫຼາຍກະຈະເຕັມຈຸດນີ້ທຸກຄົນເດີ. ນີ້ ເຂົາເຈົ້າກະເອົາແພບັດປ້ອງກັນເພື່ອບໍ່ໃຫ້ຝົນຕົກ. ບາງທີກະຝົນຕົກກະມີທຸກຄົນເດີ. ອັນນີ້ກະຈະເປັນເຮືອນຊານຂອງສາວໄທທຸກຄົນເດີ. ປະເພນີບ້ານເຮົາທຸກຄົນ ຂາດບໍ່ໄດ້ກະຄືສິ່ງນີ້ເລີຍເດ້ທຸກຄົນ. ນີ້ ສິ່ງນີ້ເຂົາເຈົ້າຈະເຮັດແບບນີ້. ອັນນີ້ຄືເຂົາເຈົ້າຈະໃສ່ຕິດກັບບ່ອນທີ່ວ່າຜູກງົວທຸກຄົນ. ອັນນີ້ກະຄືແບບແບ້ນະ. ອັນນີ້ຄືຄວາຍທຸກຄົນເດີ. ຖ້າວ່າສູງໆ ອັນນີ້ຄືຄວາຍເລີຍເດ້. ນີ້ ຂາດບໍ່ໄດ້ອີ່ຫຼີສິ່ງນີ້ທຸກຄົນເອີຍ. ແລ້ວເຂົາເຈົ້າກະເຮັດເປັນຫຼອດໆ ຈັ່ງຊີ້ ນີ້ ແລະກະເຮັດຄືກ້າງປ່າເດີທຸກຄົນ. ນີ້ ເຂົາເຈົ້າຈະເຮັດຄືກ້າງປ່າເລີຍ ນີ້ ຍາວໆ ທຸກຄົນເອີຍ. ພີ້ ນີ້ ເພື່ອເຂົາເຈົ້າຊິໄດ້ກະກຽມໃຫ້ມັນແລ້ວ ໃຫ້ມັນສຳເລັດທຸກຄົນ ກະບໍ່ແມ່ນເລື່ອງງ່າຍ ໃຊ້ເວລາປະມານໜຶ່ງມື້ທຸກຄົນເອີຍ. ເຂົາເຈົ້າກະກຽມນີ້ນະ ເບິ່ງ ຍາວເລີຍທຸກຄົນເອີຍ. ຫຼັງຈາກນັ້ນເຂົາເຈົ້າກະຊິໄດ້ປັກບ່ອນທີ່ເຂົາເຈົ້າຜູກງົວ ຫຼືວ່າແບ້ ຫຼືວ່າຄວາຍທຸກຄົນເອີຍ. ອັນນີ້ຄືປະເພນີເຜົ່າມັງກອງທຸກຄົນເອີຍ. ຂາດບໍ່ໄດ້ສິ່ງນີ້ຄືກ້າງປ່າ. ນີ້ທຸກຄົນເອີຍ ອັນນີ້ຄືງົວທີ່ເຈົ້າບ່າວຖືມາທຸກຄົນ ແລ້ວເຂົາເຈົ້າກະໄປສົ່ງມື້ວານນີ້ທຸກຄົນ. ອັນນີ້ງົວກະປະມານຍັງບໍ່ຮອດນ້ອງໜຶ່ງທຸກຄົນ ຍັງບໍ່ຮອດນ້ອງໜຶ່ງ. ຄືຊິແມ່ນງົວເຈົ້າບ່າວຖືມາມື້ວານນີ້ ເພາະວ່າເຂົາເຈົ້າໄປສົ່ງໝູ ຫຼືວ່າແບ້ ຫຼືວ່າງົວ ແມ່ນມື້ວານນີ້ທຸກຄົນເອີຍ. ມື້ນີ້ແມ່ນເຂົາເຈົ້າກະມາກະໄດ້ ຊິໄດ້ເຮັດເລີຍທຸກຄົນເດີ. ເອົາ ເລາະຕໍ່ທຸກຄົນເດີ. ນີ້ຄືນ້ຳທີ່ເຂົາເຈົ້າກະກຽມ ເພື່ອຈະໃຫ້ເຄີຍເຮັດກິນ. ນີ້ ນ້ຳຈຸດນີ້ຄືຈຸດທີ່ແບບວ່າເຂົາເຈົ້າຊິເຮັດກິນ ແລະ ຊິໃຫ້ເຂີຍເຮັດກິນຈຸດນີ້ທຸກຄົນເອີຍ ຈະບໍ່ໄດ້ປົນກັບຄົນໃນບ້ານນີ້ນະ ເຂົາເຈົ້າບໍ່ປົນກັບຄົນໃນບ້ານໃດ ກະກຽມຂຽງມາເປັນຢ່າງດີ ເພື່ອເຂົາເຈົ້າຊິເຮັດລາບເຮັດຫຍັງແຫຼະທຸກຄົນເອີຍ. ນີ້ຂຽງ ຂຽງກໍສອງອັນ ແລ້ວກໍມີອີ່ຫຍັງ ໄມ້ທູ ນີ້ໄມ້ທູແບບໄມ້ທູຊິສຸບລາບ ຕ້ອງກະກຽມໄວ້ຈັ່ງຊີ້ ເຂີຍຈະບໍ່ໄດ້ລຳບາກ ມາແລ້ວກະເຮັດກິນ. ນັ້ນ ສະບາຍດີຊາເຟີ. ສະບາຍດີ. ແຕ່ເຊົ້າເນາະ ລຸກແຕ່ເຊົ້າເນາະ. ນີ້ຜູ້ສາວກໍປຸບແລ້ວທຸກຄົນເອີຍ. ຈັກຄົນ ຈັກຄົນຜູ້ສາວຢູ່ນີ້? ເຈັດ. ເຈັດຄົນ. ອໍ ອັນນີ້ຈັກຄົນ? ໜຶ່ງ ສອງ ສາມ ສີ່ ແມ່ຮ້າງ ຈະເປັນແມ່ຮ້າງບໍ່? ອັນນີ້ຄືຊາເຟີເດີທຸກຄົນເອີຍ. ເປັນຈັ່ງໃດ ຈັກໂມງອັນນ່າຮອດ ເຄີຍຮອດຈັກໂມງ? ບໍ່ຮູ້ຫວາ? ອໍ ກໍຄືຕອນນີ້ເຈົ້າກໍຕື່ນແຕ່ເຊົ້າເນາະ. ຕື່ນຈັກໂມງ? 4 ໂມງ. 4 ໂມງ 4 ໂມງເຊົ້າເລີຍ. ໂອ້ ທຸກຄົນເອີຍ ກໍຄືກະກຽມໄປຕັກນ້ຳບໍ່? ໂດຍ. ອໍ ນ້ຳອັນນີ້ເຂົາເຈົ້າເອົາລົດໄຖ ຫຼືວ່າໄປຕັກເອົາ? ລົດໄຖ. ລົດໄຖ ໄປຕັກຢູ່ໃສ? ຢູ່ນ້ຳສ້າງ. ນ້ຳສ້າງ. ອໍ ບໍ່ໄດ້ຕັກເອົາຫ້ວຍສະປານີ້ບໍ່? ໂອ້ ທຸກຄົນເອີຍ ອັນນີ້ກໍຄືແບບໄທຄູເຂົາເຈົ້າຢືມເອົາເດ້ ບໍ່ ຊາເຟີ ເຂົາເຈົ້າຢືມມາ ເຈົ້ານີ້ເຂົາໃຫ້ເງິນເທົ່າໃດ? ບໍ່ໄດ້ໃຫ້ບໍ່? ອໍ ກໍຄືແບບຊ່ວຍຟຣີບໍ່? ເຂົາເຈົ້າຢືມນະ. ແຕ່ວ່າຍິນເລົ່ານີ້ກໍບໍ່ໄດ້. ຍິນເລົ່າໃຫ້ຜູ້ບ່າວອັນນັ້ນກໍບໍ່ໄດ້ບໍ່? ບໍ່ໄດ້ເນາະ. ໂອ້ ຖ້າຜູ້ໃດໃຈດີກໍເອົາໃຫ້ນ້ອງນີ້ເດີທຸກຄົນເດີ ເພາະວ່າຈັກມື້ແລ້ວເຈົ້າເຮັດນີ້ນະ? ສີ່ມື້. ສີ່ມື້ແລ້ວບໍ່? ໂອ້ ເຂົາເຈົ້າຢືມແຕ່ສີ່ມື້. ມື້ຄືນນີ້ນີ້ເປັນຈັ່ງໃດມື້ຄືນນີ້ນະ? ເມົາບໍ່? ບໍ່ໄດ້ກິນ. ຄືໄດ້ຍິນສຽງຕູ້ຢູ່ມື້ຄືນນີ້ນະ? ໝູ່ກິນເບຍ. ໝູ່ກິນເບຍ. ອໍ ສາວນ້ອຍບໍ່? ເຊັງ ສາວນ້ອຍ ເມົາມື້ຄືນນີ້. ໃສ່ສາວສິງ. ນີ້ທຸກຄົນເດີ ຕົ້ມແມ່ນຫຍັງນີ້ສາວນ້ອຍ? ຕົ້ມນ້ຳແຈ່. ຕົ້ມໝູ. ຕົ້ມນ້ຳຫຍັງເກາະ? ນ້ຳແຈ່. ຕົ້ມນ້ຳແຈ່. ຕົ້ມນ້ຳແຈ່ເດີທຸກຄົນ. ເບິ່ງນ້ຳແຈ່ຂອງນ້ອງເປັນໃດ? ເປັນແບບໃດນີ້? ຕ້ອງເປີດເບິ່ງນ້ຳແຈ່. ໂອ້ ຈັ່ງຊີ້ເດີທຸກຄົນ. ນ້ຳແຈ່ໃນໝູ່ບ້ານອາລ່ອງເຂົາເຈົ້າຈະຕົ້ມແບບຊີ້ເລີຍ ຫາກໍຕົ້ມເລີຍເນາະ. ອັນນີ້ຄືຊິເຮັດນ້ຳຕົ້ມເພື່ອຕ້ອນຮັບເຂີຍທຸກຄົນເດີ. ນີ້ ຈຸດນີ້ຄືຈຸດທີ່ເຂົາເຈົ້າຈະເຮັດກິນໄດ້ເດ້ ຕ້ອງກະກຽມໄວ້ເປັນຢ່າງດີ. ຖ້າບໍ່ກະກຽມກະຄືລຳບາກເລີຍ ເຂີຍທີ່ມານະ. ຕອນນີ້ກໍສຸມໄຟເນາະ ສາວເນາະ. ຕ້ອງໄດ້ສຸມໄຟເດ້ທຸກຄົນ ເພາະວ່ານ້ຳນີ້ມັນຫຼາຍເດ້ ເພື່ອຊິໝົດນີ້ກະບໍ່ແມ່ນເລື່ອງງ່າຍເດ້ ເປັນມື້ເດ້ ນ້ຳຕົ້ມຫຼາຍອີ່ຫຼີທຸກຄົນເດ້. ອັນນີ້ກໍຄືສາວແມ່ຮ້າງລູກໜຶ່ງບໍ່? ລູກໜຶ່ງບໍ່ເຈົ້ານະ? ລູກສອງ. ລູກສອງແລ້ວ. ໂອ້ ຖ້າຜູ້ບ່າວສົນໃຈກະເອົາໄດ້ເນາະ. ຜູ້ບ່າວອາຈຸຍໄທ ອາຈຸຍລາວ ເອົາໝົດ. ເອົາໝົດ. ນີ້ທຸກຄົນເດີ ຜູ້ໃດສົນໃຈແມ່ຮ້າງລູກສອງນີ້ ມາລົມເອົາໂລດ. ເຟສເຈົ້າຊື່ຈັ່ງໃດ? ແຈກເຟສໃຫ້ຜູ້ບ່າວຝັ່ງໄທບໍ່? ບໍ່ແຈກ. ແຈກ ຢ້ານເຂົາບໍ່ເອົາ. ຢ້ານເຂົາບໍ່ເອົາບໍ່? ໂດຍ. ເຂົາເອົາ ໃຜຊິບໍ່ເອົາ? ຢ້ານເຈົ້າບໍ່ເອົາເຂົາ. ອ້າວ ທຸກຄົນເອີຍ ມື້ນີ້ກໍເບິດມື້ເນາະ ຖ້າເຂີຍມາ. ນີ້ຄືສາວຊິງບໍ່? ສາວຊິງ ໄປຫຍັງ? ໄປໃສ? ຮະ? ຍັງບໍ່ໄດ້ແຕ່ງໜ້າ. ເອົາແບບໜ້າສົດໆໂລດນາ. ນີ້ ທຳມະຊາດ. ສະບາຍດີ ສາວຍຸງບໍ່? ສະເລະຈັກໜ່ອຍນະ ສະເລະຈັກໜ່ອຍນະ. ອໍ ສາວຍຸງ ສາວຍຸງ ງາມເລີຍເນາະເຈົ້າເນາະ. ນີ້ ເບິ່ງ ຄົນຂາວເດີທຸກຄົນເດີ. ແຕ່ນ້ອງບໍ່ໃຫ້ເບິ່ງໝວກ ບໍ່ໃຫ້ເບິ່ງ ບັງໝວກຢູ່ເນາະ. ໂອ້ ສາວຍຸງ ຕອນນີ້ສາວເຟີກະຊິຖ້າເຂີຍໄດ້ທຸກຄົນເດີ. ກິນເຂົ້າແລ້ວບໍ່ສາວເຟີ? ຍັງ. ກິນເຂົ້າແລ້ວ? ຍັງ. ຍັງ. ຈັກໂມງຊິກິນເຂົ້າ? ປະມານ ອໍ ກໍເຮັດກິນແລ້ວເນາະ. ຍັງບໍ່ແລ້ວແຕ່ງກິນເດ້. ເຮັດກິນແລ້ວກະຊິກິນເຂົ້າເນາະ. ຍັງບໍ່ທັນໄດ້ກິນເຂົ້າເຊົ້າທຸກຄົນ. ເຂົາເຈົ້າເຮັດຫຍັງກິນ? ໝູ. ອໍ ໝູເຄີຍເອົາມານຳບໍ່? ໂດຍ. ອໍ ທຸກຄົນເດີ. ຄ່າດອງແພງບໍ່? ຄ່າດອງສາວໄທ? ບໍ່ຮູ້ເລີຍ. ຈັກລ້ານ? ບໍ່ ບໍ່ຮູ້ເລີຍ. ອໍ ງົວນີ້ຈັກໂຕງົວ? ໂຕໜຶ່ງ. ງົວໂຕໜຶ່ງ. ແບ້ເດ? ແບ້ໂຕໜຶ່ງ. ອໍ ທຸກຄົນເດີ ງົວໂຕໜຶ່ງ ແບ້ໂຕໜຶ່ງ ຄືຮີດປະເພນີບ້ານເຮົາເນາະ. ຂາດບໍ່ໄດ້ຄືງົວຄືຄວາຍທຸກຄົນເດີ. ມີເງິນ 10 20 ລ້ານກະຕ້ອງໄດ້ມີງົວມີຄວາຍເນາະ ຕາມປະເພນີເດີທຸກຄົນເດີ. ຖ້າຂາດບໍ່ໄດ້ກະຄືແບບເຂົາເຈົ້າຈະບໍ່ໃຫ້ເອົາລູກສາວເລີຍທຸກຄົນເດີ. ອັນນີ້ຄ່າດອງສາວເຟີເທົ່າໃດດຽວນີ້ນະ? ບໍ່ຮູ້. ບໍ່ມີຄ່າດອງ ບໍ່ມີໃຜມັກ. ບໍ່ມີໃຜມັກ ແລ້ວກະບໍ່ມີຄ່າດອງພ້ອມ. ແຕກເລີຍທຸກຄົນເດີ ສາວເຟີ. ບໍ່ມີໃຜມັກ ນ້ອງວ່າບໍ່ມີຄ່າດອງກໍໄດ້ເດີ. ສາວຍຸງ ຄ່າດອງເຈົ້າເທົ່າໃດນ້ອງ? ດຽວອ້າຍຊິແຕ່ງເລີຍມື້ນີ້ 50 ພັນ. ສາວຍຸງນີ້ບໍ່ແມ່ນຄົນບ້ານເຈົ້າບໍ່? ບໍ່ແມ່ນບໍ່? ຄົນຕາງອາໄລ. ອໍ ແລ້ວກະມີແມ່ລາວບໍ່ມາຢູ່ພີ້ນະ? ແມ່ລາວມາຢູ່ພີ້ ກໍລາວກະມານຳແມ່ເນາະ. ອີ່ພໍ່ ເຂົາເຈົ້າປະກັບອີ່ພໍ່ຂອງລາວບໍ່? ແມ່ລາວນະປະກັບພໍ່ຂອງລາວບໍ່? ອໍ ລາວມາຢູ່ພີ້ດົນແລ້ວ? ດົນແລ້ວເນາະ. ໄດ້ບໍ່ປີໜຶ່ງ? ໄດ້ປີໜຶ່ງບໍ່ສາວຍຸງ? 3 ປີ. ໂອ້ 3 ປີແລ້ວທຸກຄົນເອີຍ. ອີ່ພໍ່ສາວຍຸງນີ້ກະຊິຫາຜົວໃໝ່ເນາະ. ສາວຍຸງນີ້ກະຍັງບໍ່ທັນໄດ້ເອົາຜົວເລີຍທຸກຄົນເອີຍ. ຖ້າເອົາຜົວນີ້ ເອົາຜົວຄົນງາມໆເດີ. ທຸກຄົນ ຕອນນີ້ບ່າວວົງກະຊິໄດ້ເລາະໃນໝູ່ ບໍ່ແມ່ນໃນໝູ່ບ້ານ ໃນເຮືອນສາວໄທທຸກຄົນເອີຍ. ເພາະວ່າຕອນນີ້ເຂົາເຈົ້າກະກຳລັງຊິເຮັດກິນເນາະ ສາວເຟີເນາະ. FC ຖາມຫາເຈົ້າຫຼາຍໆວ່າ FC ເປັນຫຍັງສາວເຟີໄປໃສ? ແຕ່ລະມື້ເຈົ້າໄປໃສແຕ່ລະມື້? ໄປລ້ຽງງົວ. ອໍ ໄປລ້ຽງງົວຕະຫຼອດເນາະ ກໍເລີຍບໍ່ໄດ້ມີເວລາຢູ່ເຮືອນເນາະ. ຕອນເຈົ້າຢູ່ເຮືອນຕອນນັ້ນກໍຄືວ່າງວຽກເນາະ. ລ້ຽງຕະຫຼອດບໍ່ງົວເຈົ້ານະ? ຕະຫຼອດເລີຍເນາະ. ເອົາ ທຸກຄົນເອີຍ ມື້ນີ້ກໍມາພໍ້ນ້ອງຄືເກົ່າ ນ້ອງເຟີທຸກຄົນ. ນີ້ ທາງນີ້ກະເຂົາເຈົ້າກະກຳລັງເຮັດລາບເດີທຸກຄົນເດີ. ອັນນີ້ແຫຼະແບ້ທຸກຄົນເດີ. ຄືຊິແມ່ນແບ້ທີ່ເຄີຍເອົາມາແຫຼະ ສອງໂຕ ໜຶ່ງ ສອງ ທຸກຄົນເດີ. ເອົາ ອັນນີ້ກະມາພໍ້ອີ່ແມ່ສາວໄທທຸກຄົນເດີ. ສະບາຍດີແມ່. ສະບາຍດີ. ສະບາຍດີ. ລູກບໍ່ມີຫຍັງຊິຊ່ວຍເດີ. ແມ່ນ. ເອົາ 50 ພັນກີບນີ້. ເອົາ ຢູ່ດີມີແຮງຄ້ຳຄູນເນາະ. ແມ່ນ. ງານດອງສາວໄທກະໃຫ້ສຳເລັດໄປດ້ວຍດີເນາະ. ເອົາ ມື້ນີ້ກະລູກກະຊິຢູ່ນຳອີ່ແມ່ຢູ່ນີ້ເດີ. ເອົາ ທຸກຄົນ ອັນນີ້ຄືອີ່ແມ່ສາວໄທ. ຈັ່ງໃດກະຍິນດີນຳສາວໄທນະແມ່ເນາະ. ແມ່ນ. ເອົາ ທຸກຄົນເອີຍ ນີ້ເຂົາເຈົ້າກໍກຳລັງເຮັດລາບທຸກຄົນເອີຍ. ເອົາ ນີ້ກຳລັງພັກລາບ ລາບງົວຫຼືວ່າລາບໝູກະບໍ່ຮູ້. ຈ້າ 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 ນີ້ມາແລ້ວ ຈ້າ ຈ້າ ຈ້າ. ອໍ ໃສ່ຕະແກງກັນນະ. ຊີ້ນງົວເດີທຸກຄົນເດີ. ຄືຊິແມ່ນຊີ້ນງົວແບບຊື້ມາແຕ່ເມືອງເດີ ບໍ່ໄດ້ແມ່ນວ່າຊີ້ນງົວ ເພາະວ່າງົວໂຕເຄີຍເອົາມານະ ຍັງບໍ່ທັນໄດ້ຂ້າເດີທຸກຄົນເດີ. ອາດຈະມື້ອື່ນເຂົາເຈົ້າໄດ້ຂ້າ. ລາບ ລາບຫຍັງນີ້? ລາບໝູ ລາບໝູ ລາບໝູ. ໂອ້ ໝູດິບບໍ່? ສຸກ ສຸກ ສຸກເນາະ. ທຸກຄົນເອີຍ ມື້ນີ້ກໍຊິໄດ້ກິນລາບໝູ ລາບນີ້ ອັນນີ້ກໍເປັນລາບງົວເດ້. ແມ່ເບິ່ງ ແມ່ເບິ່ງ ປີເບິ່ງເດີ ລາບຊຸບລາບໝູເດີທຸກຄົນເດີ. ໂອ້ ຈ້າ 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 ລາບໝູຕອນເຊົ້າໆນີ້ ເຮັດລາບສຸກເດ້ ບໍ່ໄດ້ເຮັດລາບດິບ. ຫາຍສາຍດອກ ໄດ້ເນາະ ເອົາເປັນອາຈານເລີຍ ໝຸນເນາະ ຊາມນີ້ມັນໄປເດ້ທຸກຄົນເດີ. ໝູປອງເບຍໃຫ້ລາບເດີ. ເຈົ້າເລີຍ ເຈົ້າເລີຍ ເຈົ້າເລີຍບັດ ເຈົ້າລະຫາອັນໃດບັດງໍເດີ ນຳເລື່ອງນະ ໃສ່ຜັກເລີຍບັດນີ້ເນາະ. ເອົາ ໃສ່ຜັກບັດນີ້ ເອົາ ຊີມແລ້ວບໍ່? ຊີມແລ້ວ ຍັງບໍ່ໄດ້ຊີມເນາະ. ໃສ່ຜັກໄປກ່ອນ ຜັກກໍໜ້ອຍໂພດ. ຊອຍລະ ຊອຍລະ ເປັນໝູຕ້ອງໄດ້ເຮັດແຕ່ເຊົ້າເດ້ທຸກຄົນເດີ ເຂົາເຈົ້າເຮັດແຕ່ເຊົ້າ ກິນເຂົ້າແຕ່ເຊົ້າ ເພື່ອຕ້ອນຮັບເຂີຍ ເຂີຍມາເທົ່ານັ້ນກະແບບວ່າບໍ່ຕ້ອງໄດ້ລຳບາກຫິວເຂົ້າ ແລ້ວກະມີແຕ່ຕ້ອນຮັບເຂີຍ. ຄັກໆໆ ໜຽວຂະໜາດເລີຍ. ມື້ນີ້ກໍຈະໄດ້ກິນລາບໝູແລ້ວທຸກຄົນເດີ. ມາເດີ ມາເດີ ມາກິນເຂົ້ານຳກັນ ກິນເຂົ້າກັບເຮືອນສາວໄທ. ເອົາ ຊີມເບິ່ງ. ບໍ່ແລ້ວ ບໍ່ໄດ້ຖູແຂ້ວ. ໂອເຄ ອະຮ່ອຍ ອະຮ່ອຍ ແຊບແນ່ນອນ. ເຮີ້ຍ ຢາກຕະໄປຊີມລະວອກບວງເດີ. ຊີມກາບວຍນະ. ນະ ແດນເຈົ້າ ໂອ້ຍ ໂອ້ ມັນຍຳແປ້ງອັນຕະ ເຈາະ ເຈາະຄົນຢູ່ໃກ້ ນີ້ໃຄບັດມາແດ່ ເ ອົາ ໃສ່ເລີຍບັດນີ້ ນີ້ບໍ່ ບັດມາແດ່ບໍ່ ນີ້ເນາະ ນາຍລະຕະວັນເຈາະບໍ່ ນາຍລະຕະວັນເຈາະ ເບິ່ງເຈ້ ສ່ວນຫຼາຍລະລາບຫຼາຍນີ້ມັນ ເວລາເຮົາຊຸບນີ້ມັນບໍ່ຢາກທົ່ວ ບ່ອນທີ່ມັນເຂັ້ມ ບ່ອນມັນຈາງກໍມີທຸກຄົນເອີຍ. ນີ້ ບີບະ ເຈົ້າເດີ ເຈົ້າເດີ ເຈົ້າເດີ.